ສະບາຍດີທ່ານຜູ້ຊົມເນາະ, ມື້ນີ້ຂ້າພະເຈົ້າພາພີ່ນ້ອງມາເບິ່ງວິຖີຊີວິດຊົນເຜົ່າໂຕຍ ກ່ອນເຂົາເຈົ້າຈະຈູດໄຮ່ເນາະ. ເຂົາເຈົ້າຕ້ອງເຮັດກັນກ່ອນເນາະພີ່ນ້ອງເນາະ, ເຮັດກັນ ກັນໄຟລາມເນາະ, ຢ້ານໄຟລາມແລ້ວເຮັດກັນຈັ່ງຊີ້ເນາະ, ເຮັດອ້ອມໄຮ່ເລີຍເດີພີ່ນ້ອງເນາະ. ອັນນີ້ເຮົາກະເຮັດຕັ້ງແຕ່ມື້ວານນີ້ເນາະ, ມື້ວານນີ້ເຮັດບໍ່ແລ້ວເນາະ, ກະເລີ່ມມາເຮັດມື້ນີ້ອີກເນາະ. ຫາກໍມາຮອດເນາະພີ່ນ້ອງເນາະ, ມື້ວານນີ້ກະໝົດມື້ເນາະ, ໝົດມື້. ວິຖີຊີວິດຈິງຂອງຊົນເຜົ່າໂຕຍເນາະ, ຜູ້ທີ່ອາຊີບເຮັດໄຮ່ເນາະ ພີ່ນ້ອງເນາະ, ຕ້ອງໄດ້ເຮັດກັນໄຟລາມເນາະ, ຄັນບໍ່ເຮັດນີ້ກະເຮັດເພື່ອປົກປັກຮັກສາປ່າທີ່ຫວງຫ້າມເນາະ, ເຊັ່ນປ່າ ປ່າພາສາເນາະພີ່ນ້ອງເນາະ, ແລະກະປ່າຜະລິດແຫ່ງຊາດ ເຂົາບໍ່ໃຫ້ໄຟລາມເນາະ, ແຕ່ພວກເຮົາຊາວໄຮ່ກໍຕ້ອງໄດ້ເຮັດການກັນໄວ້ເນາະ, ເພື່ອບໍ່ໃຫ້ໄຟລາມ ໄຟລວງລາມໄປນອກເຂດທີ່ເປົ້າໝາຍພວກເຮົາຈະເຮັດໄຮ່ເນາະ. ຕ້ອງໄດ້ເຮັດກັນໄວ້ກ່ອນເນາະ. ນີ້ ເຮັດແບບນີ້ທຸກປີເນາະພີ່ນ້ອງເນາະ, ກ່ອນຈະຈູດໄຮ່ ທຸກປີຕັ້ງແຕ່ລຸ້ນພໍ່ລຸ້ນປູ່ລຸ້ນຍ່າພຸ້ນເນາະ, ລຸ້ນປູ່ຍ່າຕາຍາຍແຕ່ກີ້ເຂົາເຈົ້າກະເຮັດກັນຄືກັນເນາະພີ່ນ້ອງເນາະ. ເຖິງເຮົາລຸ້ນລູກລຸ້ນຫຼານກະ ຜູ້ທີ່ເຮັດໄຮ່ຍັງເຮັດໄຮ່ຄືເກົ່າ ກະຕ້ອງໄດ້ເຮັດເນາະພີ່ນ້ອງເນາະ, ເຮັດໄປທາງປ່າເຮັດໄຮ່ ຫຼືວ່າທາງປ່າເຮັດສວນ ເຮັດສວນກະຕ້ອງໄດ້ເຮັດເນາະ. ຄັນບໍ່ເຮັດ ໄຟລາມໄປຖືກດິນເຂົາກໍບໍ່ໄດ້ເນາະພີ່ນ້ອງເນາະ. ມາເຮັດແຕ່ລະມື້ຫຼາຍຄົນເນາະພີ່ນ້ອງເນາະ, ບໍ່ແມ່ນ ໂຕນີ້ຕ້ອງໄດ້ຮ່ວມກັນກັບໝູ່ເນາະ. ອັນນີ້ຄືໄຮ່ຂ້າພະເຈົ້ານີ້ກໍມີນ້າສາວເພິ່ນ ແລ້ວກໍຫຼານຊາຍເນາະ ມາຊ່ວຍ ແລະທັງພໍ່ເຖົ້າແມ່ເຖົ້າຂ້າພະເຈົ້າເອງເນາະ ແລະອ້າຍຊາຍຂ້າພະເຈົ້າເນາະ ທີ່ມາຊ່ວຍນຳກັນເນາະ ຊ່ວຍເຮັດ. ມື້ນີ້ເປັນມື້ທີສອງແລ້ວເນາະ ພວກເຮົາເຮັດ. ຕ້ອງໄດ້ເຮັດອ້ອມໄຮ່ເນາະພີ່ນ້ອງເນາະ, ເຮົາຈະຈອດກັນກັບໂຕເຮັດວານນີ້ເນາະ. ຄລິບນີ້ກໍຊິມີເທົ່ານີ້ເນາະ. ຝາກພີ່ນ້ອງເປັນກຳລັງໃຈແດ່ເດີເນາະ ທາງຊ່ອງຢູທູບ ແລ້ວກໍຝາກກົດຕິດຕາມນຳແດ່ເນາະ. ຂໍຂອບໃຈ.